ເອົ້າ ຫຼັງຈາກທີ່ເຮົາຍ່າງເລາະກະດົນພໍສົມຄວນເນາະ ສະໄໝເນາະ. ມານັ່ງ ກະໄດ້ມານັ່ງຊຶງນີ້ແຫຼະ ໃນຮູບປັ້ນ ຮູບປັ້ນຫຍັງນະ ສະໄໝ? ບໍ່ຮູ້ຊື່ເພິ່ນວ່າຊື່ ບໍ່ຮູ້ເພິ່ນ ເອີ້ນວ່າຈັ່ງໃດ ເອີ້ນວ່າຈັ່ງໃດເນາະ ແຕ່ວ່າເຮົາເຫັນໃນໜັງນະ ເພິ່ນວ່າຮູບປັ້ນນາງປ່າເນາະ. ນາງປ່າ ນາງປ່າແຫຼະເນາະ ພີ່ນ້ອງເນາະ. ບັນຍາກາດກໍ ໂອ້ ໂຄດຄັກເລີຍເນາະ ພີ່ນ້ອງເນາະ. ຖ້າວ່າຢູ່ບ້ານເຮົານີ້ ໂອ້ຍ ມາຄູ່ມື້. ບັນຍາກາດຢູ່ເກາະສະເມັດ ບັນຍາກາດຍາມແລງໆ ພີ່ນ້ອງເອີຍ. ນີ້ກະປູກໍມີ ເດ້ໆ ແລ້ວກໍນັກທ່ອງທ່ຽວກໍຄ່ອນຂ້າງຈະຫຼາຍ ພີ່ນ້ອງເອີຍ. ປ້າ ປຸ ແນມໄປສຸດລູກຫູລູກຕາພຸ້ນ ນັກທ່ອງທ່ຽວ ພີ່ນ້ອງເອີຍ. ວ້າຍ ນີ້ເດ້ ສາວໃໝ່ກໍໄດ້. ເອົ້າ ສະບາຍດີ ສະບາຍດີພີ່ນ້ອງ. ເອົ້າ ສະເປີດພາບມາຕອນນີ້ກໍຍັງຢູ່ເກາະສະເມັດອີກຄືເກົ່າເດີພີ່ນ້ອງເອີຍ. ຫຼັງຈາກທີ່ບ່າວແອນເດີນທາງມາມື້ວານນີ້ເນາະ ສະໄໝເນາະ. ມື້ທີສອງເນາະ ພີ່ນ້ອງເນາະ ຈະມາອາໄສຢູ່ພີ້ 3 ວັນເນາະ ພີ່ນ້ອງເນາະ. ໃນເມື່ອມາທ່ຽວແລ້ວກໍມາທ່ຽວໃຫ້ມັນເຕັມທີ່ເນາະ ສະໄໝ. ມ່ວນບໍ່ ຫຼັງຈາກທີ່ໄດ້ມາທ່ຽວເກາະສະເມັດນີ້? ມ່ວນ ມ່ວນ. ຄວາມຮູ້ສຶກເປັນຈັ່ງໃດນະ? ກະຈັກຊິວ່າແນວໃດ ມັນມ່ວນ ມ່ວນເນາະ ແບບບໍ່ເຄີຍມາ ເວົ້າງ່າຍໆກໍໄດ້ເນາະ. ເຄີຍມາແຕ່ລະໝ່ອງ ໝ່ອງໃດກໍມ່ວນເບິດ. ເຮົາບໍ່ເຄີຍເປັນ ມ່ວນ ແບບວ່າເຮົາບໍ່ເຄີຍເຫັນນະ ບໍ່ເຄີຍເຫັນຈັກເທື່ອເນາະ. ຄັ້ງແລກໃນຊີວິດເນາະ ພີ່ນ້ອງ ທີ່ໄດ້ມາທ່ຽວຢູ່ປະເທດໄທ ມາທ່ຽວເນາະ ພີ່ນ້ອງ. ບໍ່ເຄີຍມາຈັກເທື່ອ. ແມ່ນ ແຕ່ກ່ອນນະ ບ່າວແອນເຄີຍມາຢູ່ ແຕ່ວ່າມາທຳງານ ແຕ່ວ່າອັນນີ້ນະ ມາທ່ຽວ ມາທ່ຽວຢ່າງດຽວຫັ້ນແຫຼະເນາະ ພີ່ນ້ອງເນາະ. ຫຼັງຈາກນີ້ກໍ ພໍ່ກັບແມ່ເພິ່ນພາມາ. ແມ່ນໆ ອີກມື້ອື່ນເນາະ ມື້ຮືເນາະ ອາດຈະໄດ້ກັບອອກໄປເນາະ. ຫຼັງຈາກທີ່ມາແຕ່ພັດທະຍາແລ້ວກໍເດີນທາງມາ ກັບເມືອບ້ານ ເກາະສະເມັດ ເນາະ. ແມ່ນ ກັບເມືອພັກຜ່ອນເລັກໆນ້ອຍໆ ກໍຫຼັງຈາກນັ້ນກໍໄດ້ກັບເມືອບ້ານພຸ້ນແຫຼະເນາະ ພີ່ນ້ອງເນາະ. ກັບປະເທດລາວ. ຄືຕອນນີ້ກໍຈະພາສາວໃໝ່ເພິ່ນມາເບິ່ງບັນຍາກາດເກາະສະເມັດໃນຍາມແລງໆເນາະ ພີ່ນ້ອງເນາະ. ເຊິ່ງມື້ເຊົ້ານີ້ກໍລົງມາແລ້ວເນາະ ແຕ່ວ່າມັນແດດ ເຮົາບໍ່ໄຫວແດດ ບໍ່ຄືອັນຝຣັ່ງເພິ່ນເນາະ ພີ່ນ້ອງ. ຝຣັ່ງເພິ່ນມາອາບແດດ ແຕ່ວ່າເຮົາຖືກແດດ ເພາະວ່າແພ້ແສງແດດເນາະ ມັນບໍ່ມີຕົ້ນໄມ້. ເຮົາບໍ່ເຫັນຮຸ່ງນະ ເຮົາກໍເຈັບຫົວ ເຮົາບໍ່ຄ່ອຍ ສ່ວນຫຼາຍກໍໜ້າຊິຮູ້ເນາະ ເພິ່ນ ຄົນລາວເຮົາບໍ່ຄ່ອຍອາບແດດ ມັນຈະດຳ. ເຈັບມືເດີພີ່ນ້ອງເອີຍ ເຈັບແຂນ ແບບວ່າບໍ່ໄດ້ຖືຂາຕັ້ງກ້ອງມານຳ ກໍບໍ່ມີຫຍັງຫຼາຍ ກໍມີແຕ່ວ່າໄປເບິ່ງບັນຍາກາດກ່ອນເນາະ ສະໄໝເນາະ. ແມ່ນ ບັນຍາກາດເດີພີ່ນ້ອງເດີ. ຫັ້ນເດ ບັນຍາກາດຊ່ວງແລງໄປ ໄປທາງໃດວະ? ພຸ້ນແຫຼະ ຍ່າງລົງໃຕ້ພຸ້ນແຫຼະ. ໂອ້ ໂອ້ ຄັກຂະໜາດພີ່ນ້ອງເອີຍ ບັນຍາກາດຍາມແລງໆ 3 ໂມງ ບັນຍາກາດໂຄດດີເລີຍ. ປາດໂອ້ ສະປີດໂບດຂຶ້ນບໍ່ສະໄໝ? ບໍ່ ຂຶ້ນບໍ່? ຂັບບໍ່ເປັນ. ໂອ້ ໂອ້ ເພິ່ນຂາຍຂອງ. ໂອ້ ໂອ້ ບັນຍາກາດຄືດີແທ້ວະ. ຄົນເລີ່ມຫຼາຍເດ້ ເພາະວ່າມັນຮົ່ມເດ້ນະ. ມື້ເຊົ້ານ້ຳພັດຂຶ້ນ ມື້ເຊົ້ານ້ຳຂຶ້ນທາງພີ້ເນາະ ເລີ່ມລົງແລ້ວເດ້. ມັນຂຶ້ນຈັກຊົ່ວໂມງເນາະ? 2-3 ຊົ່ວໂມງເນາະ ແລ້ວມັນກໍລົງ. ຂຶ້ນຕອນ 8 ໂມງ 9 ໂມງ ຂຶ້ນຍາມເຊົ້າ. ເຊິ່ງມື້ຄືນນີ້ມັນຢູ່ພຸ້ນເນາະ ຢູ່ລຸ່ມພຸ້ນເນາະ. ແຕ່ວ່າວັນນີ້ມັນລົງອີກແລ້ວ. ພີ້ໄປພີ້ ພີ້ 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 ໄປພີ້ ໄປຍ່າງ. ໄປ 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 ຄັກອີ່ຫຼີວະ. ຄົນເກີບ ໂອ້ ບັນຍາກາດ ພີ່ນ້ອງເອີຍ ຄັກອີ່ຫຼີ. ໂອ້ ລົງນ້ຳລົງດຽວ ລອຍນ້ຳບໍ່ເປັນ ພີ່ນ້ອງ ບໍ່ກ້າລົງ. ບໍ່ໄດ້ຖືສົ້ງຂາສັ້ນມາ ຖືສົ້ງຂາສັ້ນມາກໍຊິລົງຢູ່ ແຕ່ວ່າອັນນີ້ບໍ່ໄດ້ຖື. ລອຍນ້ຳບໍ່ເປັນ. ສະໄໝຄືບໍ່ໃສ່ບິກິນີຄືເພິ່ນ? ຢ້ານເພິ່ນຕົກ ຢ້ານເພິ່ນຕົກ ຕົກ. ຄັກອີ່ຫຼີບັນຍາກາດເນາະ. ໂອ້ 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 ບໍ່ ຊິປຽກ. ຖືເຄື່ອງມາບໍ່ຫຼາຍນະ ຢ້ານມັນປຽກ. ໂອ້ ຄົນເລີ່ມຫຼັ່ງໄຫຼເຂົ້າມາແລ້ວ. ເພິ່ນເອົາດິນຢອດໄດ້ນີ້ ນີ້ໆ ເພິ່ນເອົາດິນຢອດໄດ້ນີ້ນະ. ມັນຢາກຜິດລິຂະສິດແລ້ວນະ ຄັນຖ່າຍໄປຊີ້ນະ ຢາກຕິດແດງໂລດນະ. ມັນເຫັນຄົນບໍ່ໃສ່ເສື້ອຫຼາຍ ຖ່າຍໄວ້ຊື່ນີ້ແຫຼະ ແຕ່ວ່າມັນຈັກຜິດລິຂະສິດ ຖ້າເຮົາຖ່າຍໄປຊີ້ນະ. ເຫັນເດັກນ້ອຍຜິດໂລດ. ບໍ່ຄັກອີ່ຫຼີເອີຍ ມາ ຄັກແທ້ອັນນີ້. ມັນຖັ່ງຂຶ້ນມາພີ້ເດ້. ຄັກອີ່ຫຼີ ເຊືອກນີ້ກໍເສັ້ນໃຫຍ່ເລີຍເນາະ. ໂອ້ ມີແຕ່ຕ່າງປະເທດຫຼາຍ ໂຄດຫຼາຍເລີຍເນາະ. ຄັກບໍ່? ບໍ່ ມັນຊັກເຄື່ອງຍາກ. ເອົ້າ ຫຼັງຈາກທີ່ເຮົາຍ່າງເລາະກະດົນພໍສົມຄວນເນາະ ສະໄໝເນາະ. ມານັ່ງ ກໍເລີຍມານັ່ງຊຶງນີ້ແຫຼະ ໃນຮູບປັ້ນ ຮູບປັ້ນຫຍັງນະ ສະໄໝ? ບໍ່ຮູ້ຊື່ເພິ່ນວ່າຊື່ ບໍ່ຮູ້ເພິ່ນ ເອີ້ນວ່າຈັ່ງໃດ ເອີ້ນວ່າຈັ່ງໃດເນາະ ແຕ່ວ່າເຮົາເຫັນໃນໜັງນະ ເພິ່ນວ່າຮູບປັ້ນນາງປ່າເນາະ. ນາງປ່າ ນາງປ່າຫັ້ນແຫຼະເນາະ ພີ່ນ້ອງເນາະ. ບັນຍາກາດກໍ ໂອ້ ໂຄດຄັກເລີຍເນາະ ພີ່ນ້ອງເນາະ. ຖ້າວ່າຢູ່ບ້ານເຮົານີ້ ໂອ້ຍ ມາຄູ່ມື້ ເລາະເບິ່ງຄູ່ມື້ ອັນຢູ່ບ້ານນະ ມາເລາະເບິ່ງຄູ່ມື້ ແຕ່ວ່າອັນນີ້ ໂອ້ ເພື່ອຊິໃຊ້ ເພື່ອຊິເດີນທາງມານີ້ ໃຊ້ເງິນຄ່ອນຂ້າງຈະຫຼາຍພໍສົມຄວນນະ ພີ່ນ້ອງເອີຍ ເພື່ອຈະມາຮອດພີ້ ເສຍຫັ້ນເສຍນີ້ເດ້. ກໍຄືເຫັນແຕ່ໜ້າເນາະ ຖ່າຍໃກ້ ຮູ້ສຶກວ່າໜ້າຂາວ ມັນທະເລນີ້ ເຫຼື້ອມເລີຍ ເຫຼື້ອມຕາເວັນສ່ອງ ເຫຼື້ອມຕາ ຮູ້ສຶກວ່າໜ້າສີຂາວໆຂຶ້ນ. ຄັ້ງໜຶ່ງເຄີຍມາເນາະ ພີ່ນ້ອງເນາະ ຈະຖ່າຍຮູບໄວ້ ເກັບໄວ້ ໄວ້ອ້າງໝູ່. ບໍ່ເຄີຍມາຫວາ? ບໍ່ເຄີຍມາຈັກເທື່ອເນາະ ແຕ່ວ່າເຮົາໄປພັດທະຍານະ ມັນບໍ່ຄ່ອຍງາມເນາະ ຢູ່ມັນບໍ່ຄ່ອຍງາມ ຄົນກໍບໍ່ຄ່ອຍຫຼາຍນະ ພີ່ນ້ອງ. ແຕ່ວ່າມາເກາະສະເໝັດນີ້ ຄ່ອນຂ້າງຈະຫຼາຍ ມີແຕ່ນັກທ່ອງທ່ຽວຝຣັ່ງ ສ່ວນຫຼາຍມີແຕ່ຝຣັ່ງ ພີ່ນ້ອງ ໂຄດຫຼາຍເລີຍ. ກາງຄືນນີ້ກໍເຕັມໄປດ້ວຍນັກທ່ອງທ່ຽວຝຣັ່ງ. ນີ້ແຫຼະ ເພິ່ນກໍໄດ້ລາຍໄດ້ຈາກນັກທ່ອງທ່ຽວນີ້ແຫຼະເຂົ້າມາເນາະ ພີ່ນ້ອງເນາະ. ເຕັມເບິດ ກາງຄືນຮຸ່ງທົ່ວເບິດແຖວນີ້ ແມ່ນບໍ່ໄດ້ບ່ອນນອນພຸ້ນ. ຄັກອີ່ຫຼີ ເນາະ ອັນທະເລນີ້ກໍຈັກສຸດຢູ່ໃສ ຈັກ ບໍ່ເຫັນຕົ້ນໄມ້ເລີຍ ມີແຕ່ເປັນເກາະ ບໍ່ເຫັນບ່ອນສຸດເນາະ ບໍ່ເຫັນບ່ອນສຸດເລີຍ. ບັນຍາກາດ ແພ້ແສງແດດ ພີ່ນ້ອງ ມາທະເລນີ້ແພ້ແສງແດດ ສູ້ແສງແດດບໍ່ຄ່ອຍໄດ້ ຢາກເລີ່ມທ່າ ແລ້ວກໍເວົ້າ ເວົ້າເນາະ ພີ່ນ້ອງເນາະ. ດຽວຫັນໄປເບິ່ງກອງຫຼັງເນາະ ພີ່ນ້ອງເນາະ. ນີ້ແຫຼະ ໂອ້ຍ ສຸດສາຍຫູສາຍຕາ ສຸດແສງຫູແສງຕາ. ກໍອັນນັ້ນເນາະ ເຮົາຂີ່ມາແລ້ວ ເຮົາແນມເຫັນແລ້ວເນາະ ກໍໄກໆເດ້ ນ້ອຍໆ. ອັນທີ່ຈິງແລ້ວບັກໃຫຍ່ໜຶ່ງນັ້ນນະ ບໍ່ເຫັນຫົນທາງເມືອ ບໍ່ເຫັນຫົນທາງເມືອ. ນີ້ແຫຼະ ແດດຍາມແລງມັນ ຄັກເນາະ ພໍນັ່ງເນາະ ໃນນີ້ເນາະ. ບໍ່ໄດ້ຮ້ອນ. ນີ້ຮູບປັ້ນເນາະ ພີ່ນ້ອງເນາະ. ເພິ່ນກໍປັ້ນໄດ້ດີອີ່ຫຼີເດ້. ນີ້ ປັ້ນຮູບລູກນ້ອຍຍື່ນອອກ ຄືອີ່ຫຼີ ຜູ້ໃດໄດ້ປັ້ນອັນນີ້. ຍາມນັ້ນນ້ຳຖ້ວມເນາະ ນີ້ເນາະ ວ່າບໍ່? ຮະ? ຈັກແຫຼະ ຍາມຝົນກໍບໍ່ຮູ້ຄືກັນ. ຍາມຝົນໜ້າຊິຖ້ວມຢູ່ ຍາມຝົນນີ້ນ້ຳຖ້ວມ. ໂອ້ ນັກທ່ອງທ່ຽວ ກັບບັນຍາກາດຢູ່ລິມຂອງ ລິມທະເລ ວ່າຜິດ. ບ່າວແອນເຫັນກະປູພີ່ນ້ອງເອີຍ ເຫັນກະປູ ເຫັນກະປູທະເລ ເປັນຄັ້ງແລກ. ດຽວໃຫ້ເບິ່ງກ່ອນ ນີ້ໆ ໂຕມັນເປັນເລີຍນີ້ ນີ້ເດ້ ຫອຍນາງລົມກໍຫຼາຍໆ ໂຕຂຽວໆເດ້ ຕຶກ ເພິ່ນເອົາກະປູນີ້ແຫຼະໄປຕຳນະ ສະໄໝ. ນີ້ ໂອ້ ນີ້ ກະປູ ບໍ່ ຄົນລະກະປູ. ຮະ? ບໍ່ ຄົນລະກະປູ. ບໍ່ແມ່ນວ່າກະປູນີ້ເພິ່ນຕຳ. ບໍ່ ອັນນັ້ນກະປູອັນນັ້ນ. ນັ້ນເດ້. ອັນນັ້ນກະປູ ປູມ້າ ອັນນີ້ປູແດງ ໂຕແດງໆ. ບໍ່ ປູດຽວກັນຫັ້ນແຫຼະ. ປູດຽວເດ້ ປູດຽວ ໂຕນັ້ນມັນອອກຂາວໆ. ນີ້ເດ້ ນີ້ເດ້ ນີ້ ເບິ່ງ ຊິໄປຈັບເບິ່ງເດີ. ຈັບດູ ຈັບຂອງນີ້. ໂອ້ຍ ມັນເລິກ. ບໍ່ ຂ້ອຍຊິຈັບງຸນຫີນນີ້. ໂອ້ ມັນເຫັນເດີ ມັນກະເຫັນຄືກັນ. ຫອຍກ່ອນ. ຫອຍເລກ 5 ແຕ່ວ່າ ເຫັນຂ້ອຍບໍ່? ຫອຍກັນຫຼາຍຢູ່ນີ້ເດ້. ເອົາໄປ ເອົາໄປ ບັນຍາກາດ ບັນຍາກາດຍາມແລງໆ ໂອ້ ໂຄດຄັກ ບັນຍາກາດພີ່ນ້ອງເອີຍ. 3 ໂມງ 4 ໂມງ. ເຫັນໜ້າຢູ່ບໍ່? ເຫັນ. ຖ່າຍຮູບໄປເດ້. ຢ່າໝິ່ນຫຼາຍ. ຖ່າຍຮູບ ຖ່າຍຮູບ ບັນທຶກຄລິບພ້ອມ ຖ່າຍຮູບພ້ອມ. ແວ່ນນ້ອຍອີ່ຫຼີ. ຮະ? ນ້ອຍ. ນ້ອຍບໍ່? ຈະຈ່ອຍ. ໃຫ້ເລກ 1 ນ້ອຍແລ້ວກໍໄດ້. ຂ້ອຍອ້ວນເກີນ ຂ້ອຍບໍ່ມີຫວັງຈ່ອຍ. ລົງມາ ປີໜ້າມາ. ລູກຊາຍເດ້. ປີໜ້າມາ. ມີຊິກະດອດອີກເດ້. ປີໜ້າມາ. ມີຊິກະດອດອີກ ພີ່ນ້ອງຮູ້ຈັກບໍ່ ຊິກະດອດ ມີຊິກະດອດອີກ. ພາສາຫຍັງຂອງເຈົ້າ ບໍ່ຮູ້ນະແມ່. ຊິກະດອດຮະ ໂອ້ ພາສາຫຍັງ ໂອ້ ຊິກະດອດ ເວົ້າໄປຕິບເທົ່າໃດ. ຮະ ບໍ່ແມ່ນດອກເນາະ. ກໍໄດ້ເຊັດເອົາໄປຫີນ ຫີນທຳມະຊາດລະວະ ປະລົກປະ ລົງເລີຍ. ຈັກນາທີແລ້ວນັ້ນ? ຮະ. ເອົ້າ ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ ກໍມາເລາະບັນຍາກາດຢູ່ລິມທະເລ ເກາະສະເມັດ. ເກາະສະເມັດ ພີ່ນ້ອງເນາະ ຄັກຫຼາຍ ຊິມີບັນຫາມາກ ຊິບໍ່ຊິຢ້ານນະ ຢ່າດຳ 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 ດຽວຢູ່ຕ່າງປະເທດເພິ່ນບໍ່ໄດ້ຢ້ານດຳ ແຕ່ວ່າເຮົາຢ້ານດຳ ເພິ່ນຄົນຂາວຢູ່ແລ້ວ. ໂອ້ ມາທ່ຽວ ທ່ຽວໄທ ດຳ ດຳແທ້. ສະປີດໂບດ ບໍ່ມີ FC ບ່າວແອນແມ່ນບໍ່ເນາະ ແຖວນີ້ ລ້ຽງເຂົ້ານີ້ເດີພີ່ນ້ອງເອີຍ ມີບໍ່ ຄັນມີກໍຄອມເມັນເຂົ້າມາແດ່ FC ຕ່າງປະເທດນະ ເວົ້າກັນບໍ່ຮູ້ເລື່ອງດອກ ຂະໜາດໄປກັບພໍ່ກັບແມ່ເພິ່ນ ຄືມື້ເພິ່ນກໍຍັງບໍ່ໄດ້ຮູ້ເລື່ອງກັນດອກ. ໄປນຳກັນກັນເນາະ. ເອົາ ແລ້ວກັນຂໍຕົວຈົບຄລິບກ່ອນ ຢູ່ດີມີແຮງ FC ເບິດສູ່ຜູ້ສູ່ຄົນ ເນາະ ໄປກ່ອນ.